ນີ້ເດີ ຜູ້ໃດຍັງບໍ່ເຫັນປະເທດໄທມັນຈະເລີນຂະໜາດໃດ ໂທ້ ມັນຈະເລີນຂະໜາດໃດທຸກຄົນເອີຍ ປະເທດໄທ ເບິ່ງເດ້ຫະ ອະລັງການງານສ້າງ. ເບິ່ງທຸກຄົນເອີຍ ປາດໂທ້ ປະເທດລາວເຮົານີ້ອີກ 10 ປີ 20 ປີ ມັນຊິຈະເລີນແບບນີ້ຢູ່ບໍ່ ທຸກຄົນເບິ່ງເດ້ຫະ. ຕົ້ນໝອກຕົ້ນໄມ້ເນາະ ເຂົາເຮັດຄືປະເທດນອກຂະໜາດນັ້ນທຸກຄົນ. ມາເບິ່ງນີ້ຄືໃນ ເຮົາເຫັນໃນໂທລະທັດເນາະ ໃນປະເທດອາຊຽນນີ້ ຄືແບບປະເທດໄທນີ້ຄືຊິແບບອັນດັບໜຶ່ງເນາະທຸກຄົນເນາະ ທີ່ແບບຈະເລີນ. ເບິ່ງນີ້ ໂອ້ໂຫ ຮ້ານອາຫົງອາຫານເບິ່ງນີ້ເຕັມຢູ່ຂ້າງໃນ. ເບິ່ງເດີທຸກຄົນ ນີ້ ເບິ່ງນີ້ຫະ ຄົນເດີນຫຼາຍໆ ທຸກຄົນພຸ້ນ. ປົກກະຕິເຂົາເຈົ້າວ່າຄົນເດີນຫຼາຍເດ້ ອັນນີ້ມັນອາກາດຍັງຮ້ອນບໍ່ຈັກ ເລີຍຍັງ ຄົນຍັງບໍ່ຄ່ອຍຫຼາຍປານໃດເນາະ. ຄືມາເປັນຕາຢາກມາຍ່າງຫຼິ້ນຄູ່ມື້ແທ້ແບບນີ້ເນາະ ໃຫ້ຂ້ອຍມາຫຼິ້ນຄູ່ມື້ກໍໄດ້ແບບນີ້ນະເນາະ. ໄຄກວ່າໄປຫາກົ້ນອ້ອຍກົ້ນມັນຕົ້ນຢູ່ບ້ານຢູ່ດອກ. ປະເທດໄທມັນຄືມັນຈະເລີນແທ້ທຸກຄົນ ເບິ່ງໃນຫັ້ນ ປາດໂທ້ ທຸກຄົນເນາະ ເນາະ ໃຜບໍ່ເຄີຍເຫັນນະ ມາເບິ່ງເດີ ສະຫຍາມເດີເນາະ ທຸກຄົນເນາະ. ຢູ່ປະເທດໄທນີ້ຈະເລີນຂະໜາດນະທຸກຄົນ. ເບິ່ງ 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 ຂ້ອຍມັກແຮງນີ້ເນາະ. ນີ້ເນາະ ຈຸດທີ່ມັກແຮງນີ້ຄືຕົ້ນໄມ້ນີ້ທຸກຄົນ ຂ້ອຍມັກແຮງຂະໜາດເນາະ. ປະເທດໄທເຂົາເຈົ້າປູກຕົ້ນໄມ້ແບບນີ້ ຂ້ອຍມັກແຮງໆ ທຸກຄົນ ເບິ່ງນີ້ຫະ. ນີ້ເນາະ ສະຫຍາມເນາະ ສະຫຍາມສະແຄວວັນບໍ ດາດອກດາລາທີ່ເຂົາເວົ້າວ່າຄົນມາເດີນຫຼາຍໆ ຄົນມາຍ່າງຫຼິ້ນນະທຸກຄົນ. ນີ້ເນາະ ສະຫຍາມທີ່ຄົນມາຍ່າງຫຼິ້ນຫຼາຍໆ ນີ້ເນາະ ເຂົາບອກວ່າປະມານ 5-6 ໂມງນີ້ຄົນຊິຫຼາຍເດີທຸກຄົນ. ຖ້າເຂົາບອກວ່າບາງມື້ບາງວັນນະ ເຂົາຊິມາຈັດຄອນເສີດ ຈັດຫຍັງຢູ່ນີ້ເນາະ ມີຮ້ອງເພງ ມີຫຍັງແຖວນີ້ຫຼາຍໆເດີທຸກຄົນ. ຂ້ອຍຢາກມາຍ່າງຄູ່ມື້ເດ້ເນາະ ອິດສາຄົນໄທເດ້ເນາະທຸກຄົນ. ຄົນໄທເຂົາເຈົ້ານີ້ໂຊກດີໄດ໋ເນາະ ໃຜໄດ້ເກີດເປັນຄົນໄທນີ້ໂຊກດີເນາະ ໃຜໄດ້ເກີດເປັນປະຊາກອນ ຫຼືວ່າເກີດເປັນ ໄດ້ເກີດບົນແຜ່ນດິນໄທນີ້ ມັນຈະເລີນຮຸ່ງເຮືອງນະທຸກຄົນເນາະ. ຂະໜາດຢູ່ໂລ່ງໆ ກໍຍັງມີໂທລະທັດຕັ້ງຢູ່ທຸກຄົນ. ອີ່ຫຍັງອັນນີ້ ສະບັດຈະເລີນຫູຈະເລີນຕາແທ້. ເບິ່ງ ດຽວຊິຍ່າງເບິ່ງຫ້າງຂ້າງໃນນະ ຫ້າງໃຫຍ່ໆ ນີ້ ຄືຊິໃຫຍ່ແຮງຫ້າງນີ້ ຊິມີຂອງຫຼາຍ. ດຽວຂ້ອຍຊິພາເຂົ້າເບິ່ງເດີທຸກຄົນເດີ. ເບິ່ງເດີທຸກຄົນເອີຍ ປະເທດໄທຄືມັນຈະເລີນແທ້ ເບິ່ງໃນຄົນນີ້ ເບິ່ງຫ້າງເຂົາເຈົ້ານີ້. ປາ ທຸກຄົນເກີດມາຍັງບໍ່ເຄີຍເຫັນນີ້. ເມື່ອຍຍ່າງແລ້ວ ບັດນີ້ຫາໝ່ອງນັ່ງກ່ອນ. ອີ່ຫຍັງທຸກຄົນ ມັນເປັນນ້ຳ ຄືເປັນນ້ຳຈັ່ງຊີ້ຮະ ຄືອີ່ຫຍັງນີ້ ຄືເປັນນ້ຳຈັ່ງຊີ້ ຫຶ ເຂົາເອົານ້ຳໃສ່ນີ້ເຮັດຫຍັງວະ? ເອົານ້ຳໃສ່ຫຍັງເນາະທຸກຄົນນີ້? ເບິ່ງເດີ ເບິ່ງນີ້ ໃຜບໍ່ເຄີຍເຫັນປະເທດໄທນີ້ເນາະ ໃຜບໍ່ເຄີຍເຫັນນີ້ ຄົນຈະເລີນແຮງເດີນີ້. ຫ້າງເຂົາເຈົ້າທຸກຄົນເດ້. ໂອ້ ອີ່ຫຍັງນີ້ທຸກຄົນ ຂ້າງບົນນີ້ ຂ້າງບົນນີ້ເຂົາເຈົ້າເຮັດຫຍັງນີ້ຮະ? ຮະ ຄືຫຍັງຂ້າງບົນນີ້ເນາະທຸກຄົນ? ສະຫຍາມເດີ ຂ້ອຍຢູ່ສະຫຍາມເດີທຸກຄົນນີ້. ຂ້າງບົນນີ້ເປັນອີ່ຫຍັງເນາະ ຂ້າງບົນນີ້? ທາງລົດໄຟຟ້າຄວາມເລັວສູງບໍ? ຮະ ຂຶ້ນໄປຖ່າຍຮູບໄດ້ບໍ່ເນາະທຸກຄົນ? ຂ້ອຍລະຫຼົງທາງລະບັດນີ້ທຸກຄົນ ຄືວ່າຢູ່ຂ້າງລ່າງ ຍ່າງໄປຍ່າງມາໄປຢູ່ຂ້າງບົນເນາະ ຂ້ອຍຫຼົງທາງລະທຸກຄົນເດ້. ນີ້ເນາະ ເບິ່ງກ່ອນທຸກຄົນ ຜູ້ຄົນຂ້າງລ່າງນະ ມັນຍ່າງໄປຍ່າງມາ ມັນຢູ່ຊັ້ນສອງ ທຸກຄົນ ຫຼົງທາງກັນເດ້ບັດນີ້. ມັນຄືມາຫຼູຫຼາແທ້ທຸກຄົນເອີຍ ບໍ່ເຄີຍພົບ ບໍ່ເຄີຍເຫັນ. ທາງຂຶ້ນຫ້າງກໍມີໄອ້ຄັນໄດໄຟຟ້າ. ມານັ່ງຫຼິ້ນຢູ່ແຖວນີ້ແຫຼະເນາະທຸກຄົນເນາະ. ໂອ້ ຝັ່ງນັ້ນມີນ້ຳທຸກຄົນ ພຸ້ນ ຝັ່ງນັ້ນມີນ້ຳ ແລ້ວຊິຍ່າງໄປເບິ່ງຝັ່ງນັ້ນເດີນະ. ຝັ່ງນັ້ນຄືມີນ້ຳໄຫຼລົງໃນ ຝັ່ງນັ້ນມີນ້ຳໄຫຼລົງຕາມອັນກຳແພງວ່າທຸກຄົນ. ຝັ່ງນັ້ນມີນ້ຳໄຫຼລົງຕາມກຳແພງເນາະ. ຂ້ອຍຊິຂ້າມໄປເບິ່ງເນາະ ຂ້ອຍຊິຂ້າມທາງໃດເດ້ບັດນີ້. ຫາໝ່ອງຂ້າມກ່ອນເດີບັດນີ້ເດີ. ນີ້ເນາະທຸກຄົນເນາະ ປະເທດທີ່ເຂົາຈະເລີນນະ ມີທີ່ໃຫ້ນົງໃຫ້ນັ່ງນີ້ອີກເດ້. ເບິ່ງນີ້ຮະ ມີທີ່ໝ່ອງໃຫ້ນັ່ງນີ້ອີກເນາະ. ເຫັນຢູ່ໃກ້ໆແຖວນີ້ ມານອນເວັນແຖວນີ້ແຫຼະເນາະທຸກຄົນ. ໂອ້ ທຸກຄົນ ມີຮ້ານອາຫານ ມີຮ້ານຂະໜົມນີ້ແຫຼະນະ. ດຽວຂ້ອຍຊິໄປເບິ່ງວ່າເຂົາເຈົ້າຂາຍຫຍັງເນາະ. ເບິ່ງຜົນລະໝາກລາກໄມ້ກໍເປັນຕາກິນແທ້ໆທຸກຄົນເອີຍ. ຂອງສົດຂອງດີເນາະ ຂອງເຂົາຜ່ານ CP ມາເນາະທຸກຄົນ. ເບິ່ງພໍ່ຄ້າແມ່ຄ້າກໍມີແຕ່ຄົນໜ້າຕາດີໆເນາະ ມີແຕ່ຄົນງາມໆຂາຍ ເວົ້າຍິ້ມເວົ້າຫົວໄປນຳ. ຂາຍກໍຂາຍກະ ຂອງກິນກໍພໍກິນເດ້ທຸກຄົນ. ເບິ່ງໄກ່ຢອກໄກ່ຍ່າງກັນເນາະ ໄມ້ລະ 10 ບາດ ກໍເປັນຕາແຊບຢູ່ໄດ໋ແບບນີ້. ເບິ່ງຝຣັ່ງຍ່າງຫາຊື້ກິນເນາະ ຝຣັ່ງມັນກໍມັກອາຫານໄທເດ້ ຝຣັ່ງກໍໄດ້. ຜູ້ ເບິ່ງແດ່ທຸກຄົນ ມີທັງນົງ ມີທັງແໜມ ມີທັງອີ່ຫຍັງນີ້ ຍ່າງເຂົ້າມາໃນນີ້ກໍເຕັມຢູ່ ຊ່ຳຊິກິນ ຄະແນນມີເງິນຊື້. ເບິ່ງກວ່າ ຜູ້ ໂອ້ຍ ຜົນລະໝາກ ຂອງກອບ ຂອງກອບ ມີໝົດ. ເບິ່ງຕົ້ນໄມ້ເທມເຂົາກໍງາມແຮງທຸກຄົນ. ຜູ້ ສະຖານທີ່ກໍຂີ້ຝຸ່ນຂີ້ເຫຍື້ອກໍບໍ່ມີ ເຫຼີມກິບ ປານວ່າພັດເງົາສາມມິຕິຕະຫຼອດເດີທຸກຄົນ. ສະຫຍາມນີ້ ສະຫຍາມທີ່ແບບວ່າດາລົງດາລາມາຍ່າງຫຼິ້ນຫຼາຍໆ ທີ່ເຂົາອອກຄົງອອກຂ່າວນະທຸກຄົນ. ປ້າ ເບິ່ງແດ່ຕຶກນະທຸກຄົນເອີຍ ເບິ່ງແດ່ສະພານນະ ເຂົາເຮັດເຊື່ອມກັນເບິດແຖວນີ້ເນາະ. ສະພານກໍສະພານງາມໆ ທຸກຄົນເອີຍ. ເບິ່ງໄດ້ກວ່າ ຍ່າງກໍເປັນຕາຍ່າງແລ້ວມື້ນີ້. ເບິ່ງແດ່ ຫົນທາງນີ້ເລີ່ມຫຍິບໆໆ ນີ້ຄືພັດມັນນີ້ເນາະທຸກຄົນ. ເບິ່ງແດ່ຕຶກນະ ນີ້ໆໆ ເຫັນບໍ່? ໂຕນີ້ຜູ້ໃດບໍ່ເຄີຍເບິ່ງ ເບິ່ງແດ່ ລົດ ທາງລົດນັ້ນແລ່ນຢູ່ເທິງຟ້າສອງຊັ້ນພຸ້ນໃດ໋. ເບິ່ງກວ່າ ຜູ້ ເບິ່ງແດ່ຝັ່ງນັ້ນນະ ໂຮງອາຫານກໍຕິດຕາມມັນ ຜະໜົງຜະໜັງ ຜູ້ໃດເຂົາເຮັດນະ ຜູ້ ເບິ່ງກວ່າ ຜູ້ ຢູ່ພຸ້ນກະຄັນໄດໄຟຟ້າໄຫຼຢູ່ຫຼຸດໆ. ທຸກຄົນເບິ່ງແດ່ ຫ້າງງາມໆນີ້ ໃຜບໍ່ເຄີຍມາໄທນີ້ມາເບິ່ງເດີ ນີ້. ມື້ນີ້ເຂົາມາຖ່າຍໃຫ້ເບິ່ງເດ້ ເບິ່ງແດ່ ລົດກໍລົດງາມໆ ທຸກຄົນ ເບິ່ງໄດ້ກວ່າ ສັງຄົມທີ່ເຂົາໄປຈະເລີນແລ້ວ ນີ້ເບິ່ງ ເບິ່ງເອົາເດີ ເບິ່ງແດ່ ທີ່ນັ່ງບັນດົງບັນໄດເຕັມຢູ່ ເຫັນບໍ່ ມານັ່ງສະບາຍຂະໜາດທຸກຄົນ. ສະຫຍາມນີ້ ໃຜບໍ່ເຄີຍເຫັນສະຫຍາມກໍເບິ່ງເອົາ. ເບິ່ງເດີນີ້ ໂອ້ ຝຣັ່ງມາທ່ຽວນີ້ ຝຣັ່ງເຂົາມາທ່ຽວເມືອງໄທ ລັກເມືອງໄທກໍມາຢູ່ເມືອງໄທ. ເບິ່ງແດ່ ຄັນໄດໄຟຟ້າມັນໄຫຼຢູ່ຫຼຸດໆຢູ່ ໄຫຼຢູ່ຕະຫຼອດເລີຍໄດ໋ ເຂົາບໍ່ໄດ້ປິດເດ້ນີ້. ເບິ່ງ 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 ໃຜບໍ່ເຄີຍເຫັນ ມີແຕ່ຝຣັ່ງມາຍ່າງຫຼິ້ນ. ຝຣັ່ງມັນມັກປະເທດໄທແຮງເນາະ ເງິນມັນຫຼາຍຝຣັ່ງ. ເບິ່ງແດ່ນີ້ທຸກຄົນ ປ້າ ຜູ້ໃດບໍ່ເຄີຍເຫັນນີ້ມາເບິ່ງເດີນີ້ ຜູ້ໃດບໍ່ເຄີຍເຫັນນີ້ ເບິ່ງແດ່ ກຳແພງຈະມີນ້ຳໄຫຼລົງມານີ້ ເບິ່ງແດ່ກວ່າ. ທຸກຄົນ ເບິ່ງແດ່ ກຳແພງມີນ້ຳໄຫຼລົງມານີ້ ປະເທດໄທເນາະ ເຂົາເຮັດແບບນີ້ກໍມີເນາະທຸກຄົນເນາະ. ເບິ່ງແດ່ນີ້ ກຳແພງມີນ້ຳຕົກທຸກຄົນ. ຢູ່ບ້ານເຮົານີ້ ເຮົາເຫັນແຕ່ນ້ຳຕົກທຳມະຊາດເດ້ນີ້ ມາເຫັນຢູ່ປະເທດໄທນີ້ ນ້ຳຕົກໄຫຼລົງມາຈາກຂີ້ດິນກຳແພງຕຶກເລີຍທຸກຄົນ. ເບິ່ງແດ່ຮະ ເບິ່ງແດ່ ເຂົາເຮັດຄັກອີ່ຫຼີ ນີ້ທຸກຄົນນີ້ ນີ້ສະຫຍາມ ດາລົງດາລາມາເດີນຫຼິ້ນຫຼາຍໆນີ້ເດີນີ້. ຂ້ອຍຊິຖ່າຍໃຫ້ເບິ່ງນີ້. ນີ້ລະ ນີ້ລະ ນີ້ ນີ້ລະ ບ່ອນຈະເລີນທີ່ສຸດໃນປະເທດໄທບໍ? ໜ້າຈະແມ່ນແຖວນີ້ລະເນາະ ຄືຊິມາຖືກແລ້ວມື້ນີ້. ເຮັດຂົວຂ້າມໄໝ? ເຂົາເຮັດຂົວເຊື່ອມ ເຮັດຂົວຕິດກັນເນາະ ເຮັດຂົວຕິດກັນກັບຕຶກໃຫຍ່ໆ ໃຫຍ່ໆ ເຮັດຂົວຕິດກັນໝົດເລີຍເນາະທຸກຄົນ. ຈະເລີນຂະໜາດໃດ ປ້າ ມື້ນີ້ຂີ້ເຫຍື້ອກໍບໍ່ມີ ຂີ້ດິນຂີ້ດອນກໍບໍ່ມີທຸກຄົນ ຄືວ່າພັດເງົາຢູ່ຕະຫຼອດນີ້. ເບິ່ງເດ້ ໂອ້ ມີນ້ຳ ມີນ້ຳ ຄ່ອຍຂຶ້ນຢູ່ວະ. ເບິ່ງທຸກຄົນ ເບິ່ງນະ ພາຂຶ້ນມາເບິ່ງນີ້. ນີ້ ເຮົາບໍ່ເຄີຍເຫັນ. ໂອ້ ມີນ້ຳ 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 ມີນ້ຳ. ບໍ່ມີປາບໍ່? ທຸກຄົນ ດຽວຂ້ອຍຊິຖ່າຍໃຫ້ເບິ່ງ. ງາມຂະໜາດເນາະທຸກຄົນເອີຍເນາະ. ໄດ້ມາພົບມາເຫັນ ໄດ້ມາເຈີແລ້ວໄດ໋ບາດນີ້. ໂອ້ ນີ້ເນາະ ເຂົາເວົ້າໄທແລນ. ສວຍສົດງົດງາມ. ປ້າ ນີ້ທຸກຄົນ ນີ້ຂຶ້ນມາຂ້າງບົນກັນນີ້ ເປັນຫ້າງເດ້ຂ້າງບົນນີ້ເນາະ. ນີ້ວະ ນີ້ເນາະ ນີ້ ເບິ່ງນະທຸກຄົນ ນີ້ເດີ ນີ້ ປະເທດໄທນີ້ຈະເລີນທີ່ສຸດເລີຍນະທຸກຄົນ. ນີ້ເນາະທຸກຄົນເນາະ ຂ້ອຍຊິພາຂຶ້ນໄປເບິ່ງຂ້າງບົນນີ້ເນາະ. ຢ້ານຂຶ້ນບໍ່ເປັນຢູ່ ຈັກຊິຂຶ້ນຮອດຂ້າງບົນຫຼືບໍ່ ຢ້ານບໍ່ຈັກທາງລົງມາທຸກຄົນ. ດຽວຊິຍ່າງເຂົ້າເບິ່ງຂ້າງໃນຈັກໜ້ອຍກໍຊິອອກມາດອກ. ດຽວຊິເຂົ້າເບິ່ງວ່າເຂົາເຈົ້າຂາຍຫຍັງຢູ່ຂ້າງໃນເນາະ. ເຫັນຄົນຫຼັ່ງເຂົ້າຫຼັ່ງອອກຫຼາຍໆເນາະ. ແຖວນີ້ບໍ່ທີ່ວ່າດາລົງດາລາມານະເນາະ ເຂົາບອກສະຫຍາມພາລາກອນບໍ່? ນີ້ແມ່ນບໍ່ທຸກຄົນ? ມັນແມ່ນບໍ່? ຂ້ອຍກໍບໍ່ຮູ້ເນາະທຸກຄົນ. ມັນສະຫຍາມຫຍັງອັນນີ້? ຮະ? ສະຫຍາມຫຍັງນີ້? ຂ້ອຍຮູ້ແຕ່ວ່າສະຫຍາມ ສະຫຍາມ ແຕ່ຂ້ອຍບໍ່ຮູ້ວ່າສະຫຍາມອີ່ຫຍັງເນາະ. ດຽວຂ້ອຍຊິເຂົ້າເບິ່ງຂ້າງໃນກ່ອນເດີທຸກຄົນເດີ ວ່າມັນມີຫຍັງ. Kindly cooperate with our staff for the security check. ໂອ້ ທຸກຄົນ ຍ່າງເຂົ້າມາກໍມີເຄື່ອງຕວດໝາກແຕກອີກໄດ໋ນີ້. ເຂົ້າມາກໍມັນຫຼູຫຼາໂພດທຸກຄົນເດ້ ເບິ່ງດີກວ່າ ເລີ່ມຢູ່ຍິບໆຢູ່ປານກະຈົກເງົາເນາະ. ໂອ້ຍ ຂ້ອຍຊິຫາທາງອອກກ່ອນ ດຽວມັນຊິຫຼົງທາງກັບເດ້ບາດນີ້. ຖ້າຂຶ້ນໄປຊັ້ນສີ່ຊັ້ນຫ້ານີ້ຕາຍແລ້ວບາດນີ້ ຫຼົງທາງແທ້ໆ. ເບິ່ງ ເງົາຂະໜາດ ເບິ່ງເດ້ ຄົນນະນັ່ງເຢັນ ມັນກະມ່ວນແຫຼະແບບນີ້ເນາະ. ຮອດຢາກເອົາໝອນມານອນພຸ້ນແຫຼະ ມັນກະສະບາຍແລ້ວເນາະນີ້ ສະອາດຫູສະອາດຕາ ນອນກະເຢັນ ແອກະເຢັນເນາະ. ໂອ້ຍ ມັນລະຄັກແທ້ໆແບບນີ້ ອິດສາເດ້ ອິດສາຄົນໄທເດ້ຂ້ອຍ ຜູ້ເຂົາຍ່າງໄດ້ເຂົ້າຫ້າງຫຼູໆຫຼາໆ ຕາກແອຕະຫຼອດ ມັນຄົງມ່ວນແບບນີ້. ຫາທາງອອກເຫັນແລ້ວທຸກຄົນ ເບິ່ງຄັນໄດໄຟຟ້ານະ ໄຫຼຢູ່ເບິດມື້ເບິດເວັນນີ້ເນາະ ບໍ່ມີຄຳວ່າໝົດໄຟລຸ້ນນີ້ຫະ. ປາດໂທ້ ເກີດມາຫາກະເຫັນເນາະທຸກຄົນ ຜູ້ຍ່າງຂຶ້ນກະຂຶ້ນກະບໍ່ຕ້ອງເໜື່ອຍແຂ້ງເໜື່ອຍຂາ ຜູ້ຍ່າງລົງກະນັ່ງນອນລົງກະໄດ້. ຄັກໆ ເບິ່ງຕຶກນະພຸ້ນ ຕຶກສູງໆໃຫຍ່ໆ. ໝ່ອງເຊັກອິນເດ້ເຂົາວ່າ. ເບິ່ງລົດເດີທຸກຄົນ ດຽວຊິໃຫ້ເບິ່ງລົດນີ້. ລົດຫຼາຍຂະໜາດທຸກຄົນ ເບິ່ງນີ້ ຫັນໄປໄກໆ ຕຶກສູງໆ ອະທຸກຄົນ. ປ້າ ຕຶກຊະບັດສູງແທ້ນະ. ປ້າ ຕຶກອີ່ຫຍັງມາສູງແທ້ ຕຶກນີ້ມີແຕ່ຕຶກໃຫຍ່ສູງໆ ທຸກຄົນ. ລົດກໍຫຼາຍໆ ເບິ່ງນີ້ ມີແຕ່ຄັນງາມໆນີ້. ປ້າ ເບິ່ງແດ່ທຸກຄົນ ປະເທດເຂົາເຈົ້າຊະບັດເຮັດຂົວຕິດຂົວຕໍ່ເນາະ. ເບິ່ງແດ່ ປ້າໂທ້ ຊິໃຫ້ເບິ່ງ ເບິ່ງແດ່ ຕຶກກະຕຶກໃຫຍ່ໆສູງໆ ເບິ່ງ ປ້າໂທ້ ພຸ້ນ ເບິ່ງແດ່ ພຸ້ນ. ທາງສີ່ຫຼ່ຽມເນາະທຸກຄົນເນາະ. ເບິ່ງແດ່ກວ່າ ເບິ່ງແດ່ ຍ່າງນີ້ ນີ້ ທຸກຄົນນີ້. ນັ້ນ ຂ້າງບົນນີ້ ລົດແລ່ນຢູ່ວຸ້ຍໆຢູ່ທຸກຄົນ. ທາງລົດໄຟຟ້າຄວາມເລັວສູງຂ້າງບົນນີ້. ປ້າ ທຸກຄົນ ໂອ້ ມີເຮືອວິ່ງ ມີເຮືອວິ່ງທຸກຄົນ. ໂອ້ຍ ຊະມີເຮືອວິ່ງທຸກຄົນ. ຮະ ແມ່ນ້ຳຫຍັງນີ້? ແມ່ນ້ຳເຈົ້າພະຍາບໍ່ນີ້? ເນາະທຸກຄົນ ແມ່ນ້ຳເຈົ້າພະຍາເດ້ເນາະ. ຄອງແມ່ນ້ຳເຈົ້າພະຍາເດ້ນີ້ເນາະ ແມ່ນ້ຳເຈົ້າພະຍາເດີທຸກຄົນ ນີ້ມັນໄຫຼລົງນີ້ເນາະ. ເບິ່ງສະພານຢູ່ເທິງຫົວຂ້ອຍນີ້ທຸກຄົນ. ໂອ້ຍ ເມື່ອຍຍ່າງແລ້ວບາດນີ້ ຂ້ອຍກໍຊິກັບກ່ອນແລ້ວທຸກຄົນເດີບາດນີ້. ຝາກກົດຕິດຕາມບ່າວພອນແດ່ເດີ ດຽວຊິໄປຫາຖ່າຍຄລິບບ່ອນງາມໆມາໃຫ້ເບິ່ງເນາະ.